ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ ປາບພວກແກ້ວແດງແຊກແຊງຄຸກຮານລົບຫຼູ່ ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ ຢືນສູ້ອົງອາດ ພິລາດກ້າຫານຊານໄຊ ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ ເພື່ອລາວຄົງໄວ້ ພົ້ນໄພມີສິດເສລີ. ກອງທັບແຫ່ງຊາດ ພະລາຊະອານາຈັກ ສາມເຫຼົ່າປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ ໃຜມາຮາວີ ຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ ລັດທິອຸບາດພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ ປາບພວກແກ້ວແດງແຊກແຊງຄຸກຮານລົບຫຼູ່. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 19 ມິຖຸນາ 2025 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ຖ່າຍທອດຜ່ານລາຍການຂອງ Free Lao Government Television ໃນປະເດັນການເມືອງລາວ ແລະ ການເມືອງຕ່າງປະເທດ. ພີ່ນ້ອງ, ມື້ນີ້ເຮົາຈະມີກະທູ້ໜຶ່ງຂຶ້ນມາ, ກະເຮົາເຫັນວ່າສົງຄາມກຳລັງຈະລະບາດຂຶ້ນຢູ່ໃນທົ່ວໂລກ, ຈະເປັນສົງຄາມອີຣານ ແລ້ວກະສົງຄາມຣັດເຊຍ ແລ້ວກະອາດບໍ່ແນ່ ອາດຈະສົງຄາມຈີນແດງກັບໄຕ້ຫວັນ ຫຼືວ່າແຂກແຖວບ້ານເຮົາກະຊິແມ່ນຂະເໝນກັບໄທ. ອາດຈະມີການລະເມີດສິດທິອະທິປະໄຕເຊິ່ງກັນແລະກັນ. ນີ້ລະ ຂ້າພະເຈົ້າຈະຍົກຂຶ້ນມາເປັນຕົວຢ່າງໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາ. ກ່ອນຈະເຂົ້າລາຍການກະມື້ນີ້ເນາະ ກະຂໍນຸ່ງເສື້ອທີເຊີດອອກມາລາຍການເນາະ. ອາກາດມັນກໍຮ້ອນ ແຕ່ຢູ່ໃນກໍມີແອເຢັນຢູ່ດອກ ແຕ່ກໍຍັງບໍ່ຄັກວ່າຊັ້ນຊະ. ຂໍນຸ່ງເສື້ອທີເຊີດອອກມາໃນລາຍການໃນມື້ນີ້ເນາະ. ຖ້າທ່ານຜູ້ໃດຕ້ອງການທີເຊີດກໍສາມາດຈອງໄດ້ເນາະ. ໂຕໜຶ່ງຕາມເດີມລາຄາສ່ຳເກົ່າ ບໍ່ໄດ້ຂຶ້ນໄດ້ລົງ. ໂຕໜຶ່ງ 25 ດອນເນາະ ຫ້າໂຕ 100 ກໍຄືເກົ່າ ເຮົາບໍ່ໄດ້ຂຶ້ນໄດ້ລົງ ສ່ຳເກົ່າເນາະ. ຄ່າສົ່ງຢູ່ໃນພາຍໃນ 50 ລັດນີ້ກະປະມານ 20 ດອນເນາະ. ຄ່າສົ່ງກະປະມານ 120 ແລ້ວເບິດໃນຫ້າໂຕນັ້ນເນາະ. ຄັນຖ້າຜູ້ໃດພ້ອມຢາກຈະຊ່ວຍເຫຼືອກັນ ຢາກສົ່ງເສີມໃຫ້ສະຖານີນີ້ກ້າວຍືດເຍື້ອຍາວນານໄປ ກະຂໍຂອບໃຈເນາະ. ແຕ່ສະເພາະໃນສາມເຫຼົ່າທັບທະຫານກ້າຂອງພວກເຮົາແລ້ວ ແນ່ນອນ ເຮົາໄດ້ຊ່ວຍກັນມາຕະຫຼອດ ແຕ່ 9 ປີ 10 ປີເຂົ້າມາແລ້ວພີ່ນ້ອງ. ກໍຍ້ອນວ່ານ້ຳໃຈຂອງສາມເຫຼົ່າທັບທະຫານກ້າທີ່ມີນ້ຳໃຈ ນ້ຳໃຈສູງສົ່ງ, ຄຳວ່າຮັກຊາດບໍ່ເຄີຍລືມ. ໃຜກໍເວົ້າໄດ້ຄຳວ່າຮັກຊາດ, ແຕ່ເວົ້າແຕ່ປາກ, ແຕ່ໃຈບໍ່ປະຕິບັດ. ອັນນີ້ໃນສາມເຫຼົ່າທະຫານກ້ານີ້ ແມ່ນເວົ້າພ້ອມ, ໃຈພ້ອມ ແລະ ປະຕິບັດພ້ອມເນາະ. ຖ້າບໍ່ມີສະມາຊິກສາມເຫຼົ່າທະຫານກ້ານີ້ອຸ້ມຊູ, ພວກເຮົາກໍບໍ່ສາມາດຈະຢູ່ໄດ້ຮອດເທົ່າທຸກວັນນີ້. ດຽວນີ້ກໍເປັນລັດຖະບານ Guerrilla Government ທີ່ຖືກຕ້ອງຕາມກົດໝາຍຢູ່ໃນສະຫະລັດອາເມລິກາ. ແລ້ວກໍໃນຂັ້ນຕໍ່ໄປ ເຮົາກໍຈະກ້າວເຂົ້າໄປສູ່ລະບົບສາກົນ. ຍັງບໍ່ແນ່ວ່າຈະໄດ້ຕອບຮັບມາໃນດ້ານລົບ ຫຼື ດ້ານບວກ, ເຮົາກໍຍັງບໍ່ຮູ້ເທື່ອ. ໃນອະນາຄົດຂອງພວກເຮົາບໍ່ສາມາດຮູ້ໄດ້, ແຕ່ເຮົາກໍໄດ້ທາບທາມໄປແລ້ວ, ກໍຫວັງວ່າເພິ່ນຈະອະນຸມັດໃຫ້ພວກເຮົາຂະຫຍັບຂະຫຍາຍຂຶ້ນມາເປັນລັດຖະບານພັດຖິ່ນລາວສາກົນ, ເພື່ອຈະນຳເອົາຜົນງານຂອງພວກເຮົານີ້, ຜົນງານດີໆນີ້ ເຂົ້າໄປສະເໜີຕໍ່ອົງການສາກົນ ເພື່ອໃຫ້ມີການໝູນໃຊ້ຢູ່ໃນປະເທດລາວ, ປັບປ່ຽນລະບອບການປົກຄອງ ແລະ ໄປສູ່ລະບອບການປົກຄອງແບບເສລີປະຊາທິປະໄຕ, ເພື່ອໃຫ້ຄົນລາວທຸກເຜົ່າທຸກຄົນທຸກປະເທດໄດ້ມີສິດເທົ່າທຽມກັນ, ມີອຳນາດເທົ່າທຽມກັນ, ມີສັນຊາດເທົ່າທຽມກັນ, ບໍ່ມີການແບ່ງຊາດ ແບ່ງຊັ້ນ ແບ່ງເຜົ່າ. ຖ້າຄົນລາວກໍຄືຄົນລາວ, ລາວທັງໝົດ ຖ້າເປັນຄົນລາວ. ອັນນີ້ຄືນະໂຍບາຍຂອງ Guerrilla Government ຫຼືວ່າຂອງສາມເຫຼົ່າທະຫານກ້າຂອງພວກເຮົາທີ່ດຳເນີນມາເທົ່າທຸກວັນນີ້ລະ. ເຮົາກໍຍັງບໍ່ທັນໄດ້ຜົນສຳເລັດພໍເທົ່າໃດ, ແຕ່ກໍຍັງສູ້ ສູ້ ເພາະວ່າຍັງມີນ້ຳໃຈ, ຫຼາຍຄົນຍັງມີນ້ຳໃຈສະໜັບສະໜູນອຸ້ມຊູໃຫ້ພວກເຮົານີ້ເດີນຕໍ່, ເຖິງຖ້າວ່າມັນຈະຫຍຸ້ງຍາກຂະໜາດໃດ, ທຸກຄົນກໍໃຫ້ກຳລັງໃຈ, ເຮົາກໍດີໃຈ, ເຮົາຈຶ່ງເຮັດຕໍ່ໄປ. ມື້ນີ້ກໍຈະມາສົມທຽບໃສ່ລະຫວ່າງຊາດລາວກັບຊາດອື່ນໆເນາະ. ຊາດລາວນີ້ ຄັນວ່າປຽບທຽບໃສ່ທຸກໆຊາດຢູ່ໃນໂລກນີ້ ແຜ່ນດິນນີ້ ແມ່ນເຂີນກັນຫຼາຍ, ແມ່ນໄກກັນຫຼາຍເລື່ອງຄວາມຮັກຊາດ. ຄົນລາວນີ້ມີຄວາມຮັກຊາດໜ້ອຍທີ່ສຸດ, ໜ້ອຍທີ່ສຸດ, ໜ້ອຍເກີນກວ່າຄາດໝາຍ. ຈະໄດ້ປະມານ 1% ກໍຍັງດີ, 1% ກໍຍັງດີໃນຍຸກນີ້. ຢ້ານບໍ່ຮອດ 1% ຊ້ຳ ຄົນລາວທີ່ຮັກຊາດ. ເປັນຫຍັງຂ້າພະເຈົ້າຈຶ່ງກ້າເວົ້າໄດ້? ເພາະວ່າເຮົາໄດ້ຊັ່ງຊາເບິ່ງມາແລ້ວວ່າ ຕັ້ງແຕ່ 75 ມາ, ເອົາ ອັນໄກໂພດ, ເອົາຕັ້ງ 1990 ມາ, 1990 ມາຈົນຮອດປັດຈຸບັນນີ້, ເຮົາວັດແທກໄດ້ວ່າຄົນລາວທີ່ຢູ່ໃນປະເທດ ແລະ ນອກປະເທດນີ້ ມີຄວາມຮັກຊາດຂະໜາດໃດເນາະ, ເຮົາສາມາດຢັ່ງຈິດໃຈເຂົາເຈົ້າໄດ້. ສະນັ້ນແລ້ວການຕໍ່ສູ້ນີ້ນະ ມັນຈຶ່ງລຳບາກ, ລຳບາກໄປໝົດທຸກຝ່າຍ, ບໍ່ແມ່ນແຕ່ຝ່າຍຂອງທະຫານກ້າ, ໄປທຸກຝ່າຍ. ພັກການເມືອງໃດຂຶ້ນມາກໍໄປບໍ່ລອດ, ພັກການເມືອງໃດຂຶ້ນມາກໍໄປບໍ່ລອດ. ຍ້ອນຫຍັງ? ຍ້ອນບໍ່ເຂົ້າໃຈກັນ. ຄົນຮັກຊາດມີໜ້ອຍ ແຕ່ເຂົ້າໃຈກັນບໍ່ໄດ້, ສາມັກຄີກັນບໍ່ໄດ້, ຈັບມືກັນບໍ່ໄດ້. ໃນເມື່ອກ່ອນຂ້າພະເຈົ້າເອງກໍຢູ່ເປັນລູກພັກການເມືອງ ຫຼາຍໆພັກການເມືອງ ແລະ ທຸກພັກການເມືອງກໍມີນະໂຍບາຍຄ້າຍໆຄຽງໆກັນໝົດ, ແຕ່ກໍບໍ່ສາມາດຈະຈັບມືຖືແຂນກັນເປັນກຸ່ມໃຫຍ່ໄດ້. ອັນນີ້ກໍເປັນເຫດເປັນຜົນໃຫ້ທີ່ວ່າການຕໍ່ສູ້ມັນບໍ່ໄດ້, ມັນບໍ່ສຳເລັດ. ຕໍ່ມາກໍແມ່ນຂ້າພະເຈົ້າເອງໄດ້ລຸກຂຶ້ນມາເປັນຜູ້ນຳ ເພື່ອຫາວິທີທາງແກ້ໄຂໃນລະບົບເກົ່າໆທີ່ມັນເຮັດບໍ່ໄດ້, ຢາກຈະມາເຮັດໃໝ່ ຟື້ນໃໝ່, ເຮັດຂຶ້ນມາກໍຖືກທັບມ້າງ, ຖືກທັບມ້າງ, ນະໂຍບາຍບໍ່ຕົງກັນ, ແຕ່ປາກນະວ່າຕົງກັນຢູ່ ແຕ່ວ່າໃຈບໍ່ຕົງກັນ, ກໍເລີຍຖືກທັບມ້າງ. ຫຼັງຈາກນັ້ນກໍໄດ້ຖອຍຕົວອອກມາ ກໍມາເປັນລັດຖະບານພັດຖິ່ນທີ່ມີຊື່ວ່າ Free Lao Government ແລ້ວກໍໄດ້ດຳເນີນຄະດີການເມືອງມາພໍສົມຄວນຢູ່ໃນສະຫະລັດອາເມລິກາ. ແຕ່ບາງຄົນກໍບໍ່ເຂົ້າໃຈ, ບາງຄົນກໍເຂົ້າໃຈເລັກນ້ອຍ, ບາງຄົນກໍບໍ່ເຂົ້າໃຈຈັກໜ້ອຍເລີຍ. ແຕ່ການເຮົາຈະເຮັດການເມືອງຢູ່ໃນອາເມລິການີ້ ມັນເຮັດໄດ້ໃນຂໍ້ກົດໝາຍຂອງເພິ່ນ ໃນກົດສິດທິມະນຸດ ມັນມີກົດເກນຂອງເພິ່ນ ເພິ່ນໃຫ້ອະນຸມັດໃຫ້ເຮົາເຮັດ ແຕ່ເຮົາຈະກ່າຍເກີນກົດໝາຍໄປນັ້ນ ເຮົາກ່າຍເກີນບໍ່ໄດ້. ດັ່ງນັ້ນລະ ເຮົາຈຶ່ງອີງໃສ່ພີ່ນ້ອງຢູ່ໃນປະເທດລາວ ອີງໃສ່ພີ່ນ້ອງຢູ່ຕາມຊາຍແດນລາວ ໃຫ້ເປັນໄມ້ເປັນມືຊ່ອຍ ໃຫ້ເປັນໄມ້ເປັນມືລຸກຂຶ້ນມາຕໍ່ຕ້ານກັບພັກຄອມມູນິດທີ່ຜານບ້ານຜານເມືອງ, ພັກຄອມມູນິດທີ່ກົດຂີ່ຂົ່ມເຫງປະຊາຊົນຄົນລາວມາເປັນເວລາ 50 ປີ. ເຮົາຈຶ່ງອາໄສພວກທ່ານ, ແຕ່ວ່າກໍບໍ່ປາກົດການວ່າມັນຈະເກີດຂຶ້ນມາໄດ້ ເພາະທຸກຄົນກໍຢ້ານກົວກັບອຳນາດຜະເດັດການປ່າເຖື່ອນຂອງຜູ້ນຳຂອງພັກລັດຖະບານ ສປປ ລາວ. ອັນນີ້ລະ ຂ້າພະເຈົ້າຈຶ່ງຈະເວົ້າວ່າ ຄົນລາວເຮົານີ້ ຊາດລາວຂອງພວກເຮົານີ້ ມັນຈະຍືນຍົງໄປຮອດມື້ໃດ? ມັນຈະຄົງທີ່ໄປຮອດມື້ໃດ? ຖ້າຫາກວ່າມີລັດຖະບານລູກແກ້ວ ລັດຖະບານຫຼານແກ້ວໃນປັດຈຸບັນນີ້, ຂ້າພະເຈົ້າຊິຍ້ອນຄືນຫຼັງໄປ ຍ້ອນຄືນຫຼັງໄປໃນສະໄໝສົງຄາມລາວອິດສະຫຼະທີ່ສຸພານຸວົງອອກໄປ ອັນນ່າ ຂົນຂວາຍເອົາປະຊາຊົນຊົນເຜົ່າລຸກຂຶ້ນມາຕໍ່ຕ້ານກັບລັດຖະບານ, ໃສ່ຮ້າຍລັດຖະບານຝ່າຍຂວາວ່າເປັນລັດຖະບານຈັກກະພັດ, ລັດຖະບານສັກດີນາ, ລັດຖະບານຂູດຮີດປະຊາຊົນ. ຄວາມຈິງແລ້ວ ໃນສາມສີ່ຢ່າງທີ່ຂ້າພະເຈົ້າເວົ້າໄປນີ້ ບໍ່ມີຈັກຢ່າງຢູ່ໃນລັດຖະບານລາຊະອານາຈັກລາວ. ມັນເປັນການໃສ່ຮ້າຍປ້າຍສີລັດຖະບານ ເພື່ອລ້າງສະໝອງຄົນຊົນເຜົ່າທີ່ຢູ່ໄກ, ຫ່າງໄກຈາກຕົວເມືອງ, ຫ່າງໄກຈາກຄວາມຈະເລີນ, ຄວາມສີວິໄລ, ເພື່ອເອົາເຂົ້າມາເປັນເຄື່ອງມືໃນການຕໍ່ຕ້ານ. ອັນນັ້ນ ຂ້າພະເຈົ້າຂໍສະຫຼຸບໄປແບບນີ້. ສຸພານຸວົງນີ້ ເພິ່ນອອກໄປກູ້ຊາດໃນສະໄໝຝຣັ່ງເສດລ່າອານານິຄົມ, ເປັນຫົວເມືອງຂຶ້ນ, ລ່າເອົາຫວຽດນາມເປັນຫົວເມືອງຂຶ້ນ, ລ່າເອົາປະເທດລາວເປັນຫົວເມືອງຂຶ້ນ, ລ່າເອົາ ອັນນ່າ ຂະເໝນເປັນຫົວເມືອງຂຶ້ນ. ໃນສາມແຫຼມອິນໂດຈີນນີ້ ແມ່ນຝຣັ່ງເສດເປັນຜູ້ມີອຳນາດໃນສະໄໝສົງຄາມໂລກຄັ້ງທີສອງ. ສຸພານຸວົງນີ້ກັບເຊື້ອເຈົ້າຫຼາຍພະອົງນີ້ໄດ້ພາກັນອອກ ລວມພະລັງອອກໄປກູ້ຊາດ. ແຕ່ມັນດີບໍ່? ດີ, ຂ້າພະເຈົ້າກໍວ່າດີ ທີ່ວ່າມີນ້ຳໃຈຮັກຊາດ. ແຕ່ມັນຜິດພາດ, ມັນຜິດພາດ, ຜິດພາດຢູ່ບ່ອນໃດ? ພີ່ນ້ອງຢ່າລືມວ່າໃນສະໄໝກ່ອນນີ້ ຫວຽດນາມເປັນຫວຽດນາມ ເປັນປະເທດດຽວ, ແກ້ວຄືແກ້ວ, ຝຣັ່ງຄຸມແຕ່ຮ່າໂນ້ຍຈົນຮອດໄຊງ່ອນ. ກຳລັງຂອງຝຣັ່ງທົ່ວປະເທດຫວຽດນາມ, ທົ່ວປະເທດລາວ, ທົ່ວປະເທດຂະເໝນ, ຝຣັ່ງກຳອຳນາດແຕ່ຮ່າໂນ້ຍຈົນຮອດໄຊງ່ອນ. ແລະ ຢື້ເຍືອດໄປໄກກວ່ານັ້ນອີກ, ຄືນຫຼັງໄປອີກພີ່ນ້ອງ, ຄືນຫຼັງກ່ອນຝຣັ່ງຈະເຂົ້າໄປໃນລາວ, ຄືນຫຼັງກ່ອນຝຣັ່ງຈະເຂົ້າໄປໃນຫວຽດນາມ, ເຂົ້າໄປໃນຂະເໝນ. ລາວເຮົາມີສົງຄາມກັນແລ້ວ, ລາວເຮົາມີສົງຄາມພາຍໃນ, ເຂົາຮ້ອງວ່າສົງຄາມຍາດແຍ່ງລາຊະວົງ, ສົງຄາມຍາດແຍ່ງອຳນາດລະຫວ່າງລາວກັບລາວໃນເມື່ອກ່ອນ. ເຈົ້າເມືອງພວນ, ເຈົ້າເມືອງຫຼວງພະບາງ, ເຈົ້າວຽງຈັນ, ເຈົ້າຈຳປາສັກ, ເຈົ້າຊຽງຂວາງ, ຫຼາຍເຈົ້າ. ຮອດຂ້າມມາທາງແຜ່ນດິນໄທພີ້ 16 ຈັງຫວັດໃນເມື່ອກ່ອນ, ດຽວນີ້ມັນເປັນ 20 ກວ່າຈັງຫວັດແລ້ວ. ໄດ້ຂ້າມມາຂ້າງນີ້ ພີ່ນ້ອງ ກໍມີເຈົ້າຫຼາຍເຈົ້າ ຍາດຊິງກັນ, ແທນທີ່ວ່າຈະລວມກັນເຂົ້າວຽງຈັນບ່ອນດຽວ, ບໍ່ຍອມເຂົ້າວຽງຈັນບ່ອນດຽວ, ຫຼືວ່າແທນທີ່ວ່າຈະເຂົ້າຫຼວງພະບາງບ່ອນດຽວ, ບໍ່ຍອມເຂົ້າ, ຕ້ອງແບ່ງກັນຢູ່. ຄັນວ່າແບ່ງກັນແຕກກັນຢູ່, ຜູ້ຈະແຊກແຊງເຂົ້າໄປໃນລາວນັ້ນ ກໍຄືສະຫຍາມ. ສະຫຍາມເປັນເຂົ້າໄປແຊກແຊງ ເຂົ້າໄປໃນລາວນັ້ນ. ຂໍຖາມວ່າ ເປັນຫຍັງສະຫຍາມຈຶ່ງມີອິດທິພົນຫຼາຍໃນສະໄໝກ່ອນ? ຖ້າພວກທ່ານອ່ານຕາມ ຖ້າພວກທ່ານຟັງຕາມປະຫວັດສາດຂອງວິທະຍາກອນຂອງແຕ່ລະຄົນທີ່ອອກມາເລົ່າເຫດການ, ບໍ່ວ່າແຕ່ເປັນຄົນໄທເອີຍ, ສ່ວນຫຼາຍຈະເປັນຄົນໄທ ທີ່ອອກມາເລົ່າເຫດການໃນສະໄໝ 800 ປີຄືນຫຼັງ. ເຮົາຮູ້ໄດ້ຈັ່ງໃດວ່າມັນຊິຈິງຫຼືບໍ່ຈິງ? ສິ່ງທີ່ຂ້າພະເຈົ້າໄດ້ມາ ຄືໄດ້ມາຈາກການເລົ່າຂານມາຈາກຜູ້ເຖົ້າຜູ້ແກ່ບ້ານເຮົາ. ຕັ້ງແຕ່ຂ້າພະເຈົ້າອາຍຸ 7 ປີ 8 ປີ 9 ປີ 10 ປີ ຂ້າພະເຈົ້າຖືກຜູ້ເຖົ້າຜູ້ແກ່ເລົ່າໃສ່ຫູຟັງຕະຫຼອດ. ຍາມຕອນແລງ ຄ່ຳມືດແລ້ວ ໃນສະໄໝກ່ອນ ແຕ່ຜູ້ເຖົ້າເພິ່ນຈະນັ່ງອ້ອມກອງໄຟ ແລະ ເພິ່ນກໍຈະບອກເລົ່າຕໍ່ລູກຕໍ່ຫຼານໃຫ້ຮູ້. ແຕ່ເຂດອື່ນຂ້າພະເຈົ້າບໍ່ຮູ້, ແຕ່ວ່າເຂດຂອງຂ້າພະເຈົ້າຢູ່ນັ້ນ ມັນມີເລື້ອຍໆ ມາເລື້ອຍໆ. ຜູ້ເຖົ້າເພິ່ນຈະສິດສອນໃຫ້ເຮົາ ບອກໃຫ້ເຮົາວ່າລາວເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດໃນສະໄໝກ່ອນ ແຕ່ຈາກລຸ້ນຕໍ່ລຸ້ນມາ. ແຕ່ເມື່ອກ່ອນນັ້ນນະ ລາວຝັ່ງໂຂງ ທັງຝັ່ງຂອງ ທັງຕາເວັນຕົກນັ້ນນະ ກໍແມ່ນລາວທັງໝົດໃນເມື່ອກ່ອນ. ແຕ່ກໍຍ້ອນວ່າລາວນັ້ນມັກງ່າຍມັກສະບາຍ ແລະ ມັກຟັງຄວາມຄົນອື່ນ, ມັກເອົາໃຈຄົນອື່ນນະ, ບໍ່ເຫັນແກ່ຊາດ, ບໍ່ເຫັນແກ່ແຜ່ນດິນລາວຂອງເຮົາ. ອັນນີ້ຂ້າພະເຈົ້າບໍ່ໄດ້ປະນາມບັນພະບຸລຸດຂອງເຮົາເດີ, ອັນນີ້ຂ້າພະເຈົ້າເລົ່າໃນສິ່ງທີ່ຂ້າພະເຈົ້າເຂົ້າໃຈ. ບໍ່ເຫັນແກ່ແຜ່ນດິນ, ເຫັນແກ່ແຕ່ຄວາມສຸກໃນຄອບຄົວ, ໃນວົງເຄືອຄະນະຍາດຂອງເພິ່ນ. ເອົາເປັນຈັ່ງຊັ້ນ. ແລ້ວຫຼັງຈາກນັ້ນ ຫຼັງຈາກທີ່ວ່າຝຣັ່ງເຂົ້າໄປລ່າຫົວເມືອງຂຶ້ນ ອານານິຄົມທາງສາມປະເທດນັ້ນ, ຂ້າພະເຈົ້າຈະເວົ້າຕັດລັດຕັດຕອນເອົາ. ເມື່ອເຂົ້າໄປແລ້ວ ເມື່ອເຖິງໄລຍະເວລາແລ້ວ ຝຣັ່ງກໍຕ້ອງການຢາກຖອນຕົວອອກ. ແລະ ໃນເຂດແດນຂອງລາວທາງພາກເໜືອ ເຂົ້າຕໍ່ແດນແກ້ວ ພາກແກ້ວໄປພາກເບື້ອງນັ້ນ, ຂ້າພະເຈົ້າຈຳບໍ່ໄດ້ຊື່ບ້ານໃນເມື່ອກ່ອນ, ແຕ່ຈື່ໄດ້ແຕ່ດຽນບຽນຟູ. ດຽນບຽນຟູນີ້ຊື່ໃໝ່, ບໍ່ແມ່ນຊື່ໂບລານນະການຂອງບ້ານເຮົາ. ແລະ ພາກຂອງດຽນບຽນຟູໄປອີກ ແຕ່ກໍແມ່ນດິນລາວເບິດເຂົ້າໄປໃນຫັ້ນ, ບໍ່ແມ່ນດິນຫວຽດນາມ. ແຕ່ຫວຽດນາມ ຫຼັງໃນສະໄໝຂອງໂຮຈິມິນ ລຸກຂຶ້ນກອບກູ້ຊາດ ຂັບໄລ່ຝຣັ່ງເສດ. ກ່ອນໜ້ານັ້ນ, ກ່ອນໜ້າທີ່ຝຣັ່ງເສດຈະເຂົ້າໄປໃນລາວນັ້ນ, ແກ້ວນັ້ນ ເຂົາຕຽມຈະກືນເອົາປະເທດລາວຈົນຮອດຝັ່ງຂອງພີ້ແລ້ວ. ເຂົາຈະເຂົ້າມາຮອດ ຍຶດຮອດຝັ່ງຂອງພີ້. ລາວຈະບໍ່ມີຊາດເລີຍໃນສະໄໝກ່ອນ. ແຕ່ເປັນຫຍັງສຸພານຸວົງຈຶ່ງອອກປ່າແລ້ວໄປລວມກັບແກ້ວ? ຊຶ່ງມັນເປັນເປົ້າໝາຍຂອງແກ້ວນະ ທີ່ແກ້ວຕ້ອງການໃຫ້ມັນເກີດ, ຕ້ອງດຶງເອົາລາຊະວົງຝ່າຍລາວເຂົ້າໄປຮ່ວມຂະບວນການ ເພື່ອສະແຫວງອຳນາດໃນແບບຍາວໄກ ເພື່ອຈະຍຶດເອົາລາວເປັນຫວຽດນາມ. ເຂົາປູ ເຂົາວາງແຜນການໄວ້ເບິດລະ. ແລະ ເປັນຫຍັງເຊື້ອເຈົ້າແຕ່ລະເຈົ້າທີ່ອອກໄປລວມສຸພານຸວົງນັ້ນ ພ້ອມດຽວກັນນັ້ນ ແມ້ແຕ່ເຈົ້າເພັດຊະລາດກໍດີ ກົມມະດຳກໍດີ ຫຼາຍເຈົ້າ ເປັນຫຍັງຈຶ່ງພາກັນກັບຄືນເຂົ້າມາສະມາມິພັກຕໍ່ລັດຖະບານຝ່າຍລາຊະອານາຈັກ? ເປັນຫຍັງສຸພານຸວົງບໍ່ເຂົ້າມາ? ຍັງເຫຼືອຜູ້ດຽວ ສຸພານຸວົງບໍ່ເຂົ້າມາ. ພີ່ນ້ອງຕ້ອງເອົາໄປຄິດ. ແຕ່ເພາະສຸພານຸວົງນັ້ນຖືກຮ່າໂນ້ຍລ້າງສະໝອງໄດ້ ລົບລ້າງສະໝອງໄດ້ ເພາະສຸພານຸວົງໃຫຍ່ກັບປະເທດແກ້ວ ໃຫຍ່ກັບຄົນແກ້ວ ກໍເລີຍມີສາຍຊາດນິຍົມແກ້ວ ແລ້ວກໍເຊື່ອໝັ້ນວ່າແກ້ວນີ້ຈະກູ້ເອກະລາດຈາກຝຣັ່ງເສດນີ້ມາໃຫ້ໄດ້. ອັນນັ້ນເຂົາວ່າຄົນໂງ່ ໂງ່ທີ່ສຸດ ຈ້າທີ່ສຸດ. ແຕ່ປະເທດລາວເຮົາເສຍນຳຄົນຄົນດຽວ. ປະເທດລາວເຮົາເປັນທຸກວັນນີ້ ກໍຍ້ອນສຸພານຸວົງ ເປັນຜູ້ລົ້ມຊາດ ເປັນຜູ້ຂາຍຊາດໃຫ້ແກ້ວ ຈະເຈດຕະນາຫຼືບໍ່ເຈດຕະນາ ກໍບໍ່ແຕກຕ່າງກັນ. ເມື່ອມັນລົ້ມໄປແລ້ວຈັ່ງຊີ້ ເຮົາຈະແກ້ໄຂໃຫ້ມັນແບັກຄືນມາມັນບໍ່ໄດ້ ເພາະມັນເປັນລະບອບຄອມມູນິດ ມັນເປັນລະບອບຜະເດັດການ ມັນບໍ່ແມ່ນລະບອບເສລີປະຊາທິປະໄຕ ເຊິ່ງນານາຊາດຈະເຂົ້າໄປມີສ່ວນແກ້ໄຂ ເໝືອນກັບທາງຝ່າຍຕາເວັນຕົກບໍ່ໄດ້ ເພາະພວກນີ້ເຂົາມີກົດເກນຂອງເຂົາເອງ ຫ້າມກົດໝາຍສາກົນເຂົ້າໄປກ່ຽວຂ້ອງ. ນີ້ຄືໂລກຂອງຄອມມູນິດ. ເມື່ອເຂົາຍຶດອຳນາດໄປໃນປີ 1975 ວັນທີ 2 ທັນວາ ເປັນຂອງພັກປະຊາຊົນປະຕິວັດລາວ ບໍ່ໄດ້ເປັນຂອງພັກແນວລາວຂາຍຊາດ ບໍ່ໄດ້ເປັນພັກຂອງນັ້ນສຸພານຸວົງ ເປັນພັກຂອງໄກສອນ. ພະລັງກຳລັງທະຫານເປັນຂອງໄກສອນທັງໝົດ. ກຳລັງຂອງສຸພານຸວົງຖືກປົດ, ກຳລັງຂອງພະລາຊະອານາຈັກລາວຖືກປົດ, ຍັງເຫຼືອແຕ່ກຳລັງຂອງໄກສອນ. ຊຶ່ງຢູ່ໃນກຳລັງຂອງໄກສອນນັ້ນ 90% ເປັນແກ້ວ, 10% ເປັນຄົນລາວ. ສຸພານຸວົງເຮັດຫຍັງບໍ່ໄດ້, ຊິຕາຍແລ້ວນ້ຳລາຍປອດອອກ. ຄິດໄດ້ບາດມັນສວຍເກີນໄປ, ບໍ່ສາມາດຈະແກ້ໄຂບັນຫາຫຍັງໄດ້. ປະເທດລາວຈຶ່ງຕົກເປັນແບບນີ້. ລາວເຮົາຂາດຜູ້ນຳ. ຂ້າພະເຈົ້າເຄີຍເວົ້າເລື້ອຍໆວ່າ ລາວເຮົາຂາດຜູ້ນຳອັນທີ່ບໍລິສຸດໃຈ, ອັນທີ່ມີຄວາມຮັກຊາດສູງ. ລາວເຮົາບໍ່ມີ. ຂ້າພະເຈົ້າຟັນທົງເລີຍ, ທຸກຄົນເຮັດເພື່ອເງິນ, ທຸກຄົນເຮັດເພື່ອກິເລດຂອງຕົນເອງ, ບໍ່ໄດ້ເສຍສະຫຼະເພື່ອແຜ່ນດິນ. ຜູ້ນຳລາວຂອງພວກເຮົາ, ປະເທດລາວແຕກ, ຜູ້ນຳແຕ່ລະຄົນຜູ້ໃຫຍ່ສຸດພາກັນໜີກ່ອນ, ກ່ອນປະເທດລາວຈະແຕກ. ໜີແລ້ວຈະກັບເຂົ້າໄປສູ້ຊ່ອຍກັນ? ບໍ່, ໜີແລ້ວກໍໜີເລີຍ, ຖິ້ມເລີຍ. ບໍ່ເຂົ້າໄປພົວພັນ, ບໍ່ເຂົ້າໄປແກ້ໄຂ, ບໍ່ເຂົ້າໄປຊ່ວຍເຫຼືອຂະບວນການກູ້ຊາດ, ບໍ່ມີ. ອັນນັ້ນເຂົາວ່າບໍ່ແມ່ນຄົນຮັກຊາດ. ແຕ່ຄົນຮັກຊາດທຸກວັນນີ້ຄືໃຜ? ຄືປະຊາຊົນຄົນທຳມະດາທີ່ເຂົາຮັກຊາດ, ຄືລູກພໍ່ໄຮ່ຊາວນາ, ຄືຄົນຮັກຊາດ. ເຂົາຍອມເສຍສະຫຼະເລືອດເນື້ອເພື່ອແຜ່ນດິນ. ດັ່ງນັ້ນແລ້ວ ເຮົາຈະຊອກຜູ້ນຳໃໝ່ຂຶ້ນມາ, ຜູ້ນຳທີ່ຮັກຊາດຢ່າງແທ້ຈິງ ແລະ ມີຄວາມຄິດອັນທີ່ເຂັ້ມແຂງ, ມີຄວາມຄິດທີ່ເປັນຊາດລາວໂດຍຕົງ, ໂດຍບໍ່ເພິ່ງພາປະເທດທີ່ວ່າຈະເປັນ ອັນນ່າ ມານຕໍ່ປະເທດຊາດຂອງພວກເຮົາ ຄືແກ້ວເປັນຫຼັກ. ເຮົາຈະບໍ່ເພິ່ງພາແກ້ວ. ພວກທ່ານທຸກຄົນຄິດໄດ້ວ່າ ນັກການເມືອງຂັ້ນສູງສຸດຂັ້ນເທິງຂອງປະເທດລາວນັ້ນ ກໍມີແຕ່ລູກແກ້ວຫຼານແກ້ວ ເຊື້ອສາຍແກ້ວທັງໝົດ. ເຂົາຮ່າໂນ້ຍ ເຂົາຄັດເອົາຄົນເຂົາຂຶ້ນມາເປັນຜູ້ນຳ, ເຂົາຄັດເອົາຄົນເຂົາຂຶ້ນມາເປັນລັດຖະບານ ເພື່ອປາບປາມອຳນາດຂອງຄົນລາວ, ບໍ່ໃຫ້ຄົນລາວມີອຳນາດ. ສສ ທຸກຄົນ, ສວ ທຸກຄົນຢູ່ໃນສະພາ ບໍ່ມີອຳນາດ, ໄດ້ແຕ່ນັ່ງເມີນຕາຄືກົບ, ແງບໆຢູ່ ມາຍ່າງແທ້ກໍຮ້ອງອອບໆ ບໍ່ເທົ່ານັ້ນ ບໍ່ມີແນວຄິດສ້າງສາ ບໍ່ມີແນວຄິດແກ້ໄຂ ບໍ່ມີແນວຄິດຢາກຈະປ່ຽນແປງ ບໍ່ມີເລີຍ. ເປັນ ສວ ນັ່ງເອົາເງິນ ເປັນ ສສ ນັ່ງເອົາເງິນ ເປັນເຈົ້າເມືອງນັ່ງເອົາເງິນ ເປັນເຈົ້າແຂວງນັ່ງເອົາເງິນ ເປັນພໍ່ບ້ານ ເປັນກອງຫຼອນ ເປັນຕຳຫຼວດນັ່ງເອົາເງິນ. ບໍ່ກ່ຽວວ່າປະເທດລາວນີ້ຖືກແກ້ວກົດຂີ່ຂົ່ມເຫງ ຖືກແກ້ວຍຶດໄປແລ້ວ ບໍ່ກ່ຽວ ບໍ່ສົນ. ນີ້ຄືນິໄສໃຈຄໍຄົນລາວຂອງພວກເຮົາ. ດັ່ງນັ້ນ ການຕໍ່ສູ້ ເຮົາຈະຕໍ່ສູ້ວິທີໃດ ເຮົາຈຶ່ງຈະໄດ້ອຳນາດເປັນຂອງຄົນລາວເຮົາຂຶ້ນມາ? ເຮົາມີທາງອື່ນບໍ່? ເຮົາມີທາງໃດໃນການແກ້ໄຂ? ມີບໍ່? ໃຜມີ? ຂ້າພະເຈົ້າເຫັນມານີ້ ໄດ້ຍິນມານີ້ ນັບຖ້ວນບໍ່ໄດ້ລະ ແຕ່ກໍເຮັດຫຍັງບໍ່ໄດ້. ຂ້າພະເຈົ້າກໍບໍ່ໄດ້ວ່າຫຍັງໃຫ້. ທາງດຽວທີ່ຂ້າພະເຈົ້າຄິດວ່າມັນຈະໄດ້ປະເທດລາວເຮົາຂຶ້ນມານີ້ ກໍຄືພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດເປັນຫຼັກ ເປັນຫຼັກ. ຄືຂ້າພະເຈົ້າໄດ້ເລົ່າໄປ ບອກໄປ ການເມືອງຢູ່ຕ່າງປະເທດນີ້ ມັນຈະຂ້າມເສັ້ນໄປບໍ່ໄດ້ ມັນຢູ່ພາຍໃຕ້ກົດໝາຍແຕ່ລະຂໍ້. ເຮົາບໍ່ສາມາດຈະໄປເຮັດໃນສິ່ງທີ່ເຮົາຢາກເຮັດໄດ້. ພີ່ນ້ອງຕ້ອງເຂົ້າໃຈ ເຮົາຈະບໍ່ຕົວະໃຜ. ຄືຜ່ານໆມານີ້ເພິ່ນຕົວະວ່າເຮັດນັ້ນເຮັດນັ້ນນີ້ ເຮັດນັ້ນເຮັດແນວນີ້ ຊິໄດ້ແລ້ວປະເທດລາວໃນປີນັ້ນ ໄດ້ແລ້ວປະເທດລາວໃນປີນີ້ ຕົວະກັນຕະຫຼອດ. ອັນນີ້ທະຫານກ້ານີ້ບໍ່ເຄີຍຕົວະ ບໍ່ເຄີຍບອກວ່າຈະໄດ້ມື້ໃດ ປີໃດ ວັນໃດ ບໍ່ເຄີຍບອກ. ມີແຕ່ບອກວ່າເຂົ້າມາລວມກັນ ເຂົ້າມາລວມກັນ ເອົາສົນທິສັນຍານີ້ຂຶ້ນມາຮື້ຟື້ນໃໝ່ ຊ່ອຍກັນຮື້ຟື້ນເອົາສົນທິສັນຍາວຽງຈັນ 1973 ວັນທີ 11 ກຸມພາ ເປັນສົນທິສັນຍາແຫ່ງຊາດລາວກັບລາວ ສອງກ້ຳສອງຝ່າຍ ລາວກັບລາວ ບໍ່ແມ່ນລາວກັບແກ້ວ. ປັດຈຸບັນນີ້ມັນລາວກັບແກ້ວ ລາວກັບແກ້ວນັ້ນຄືສົນທິສັນຍາ 1977 ທີ່ໄກສອນກັບສຸພານຸວົງເຊັນກັນ. ສຸພານຸວົງເຊັນມອບໝາຍໜ້າທີ່ອຳນາດໃຫ້ໄກສອນໃນປີ 1977 ໃຫ້ໄກສອນເອົາກຳລັງແກ້ວເຂົ້າມາຄວບຄຸມປະເທດ ເຂົ້າມາຄອບຄອງ ເຂົ້າມາປົກຄອງປະເທດ. ອັນນີ້ອາດຈະຖືກໄກສອນນາບຂູ່ກໍໄດ້ ນາບຂູ່ໃຫ້ສຸພານຸວົງເຊັນ ເພື່ອໄປແກ້ທາງກົດໝາຍ ຖ້າມັນເກີດນອງເລືອດຂຶ້ນໃນໄລຍະນັ້ນ. ແຕ່ເຂົາເຮັດທຸກຢ່າງ ເຂົາມີແຜນການ ເຂົາວາງແຜນໄວ້ເບິດລະ. ແລ້ວເຮົາມີຫຍັງແດ່? ເຮົາບໍ່ມີນອກຈາກສົນທິສັນຍາວຽງຈັນນັ້ນເທົ່ານັ້ນທີ່ເຮົາມີ. ລາວໃນກໍຄືລາວໃນສົນທິສັນຍານັ້ນ, ລາວຝ່າຍຊ້າຍກໍແມ່ນລັດຖະບານໃນປັດຈຸບັນນີ້, ຄົນລາວໃນປະເທດລາວໃນປັດຈຸບັນນີ້ກໍແມ່ນລາວຝ່າຍຊ້າຍ, ກໍຢູ່ນອນຢູ່ໃນສົນທິສັນຍານັ້ນ. ລາວຝ່າຍຂວາຢູ່ໃສດຽວນີ້? ກໍຢູ່ຕ່າງປະເທດ. ລາວຝ່າຍຂວາກໍຢູ່ໃນສົນທິສັນຍານັ້ນ. ເປັນຫຍັງລາວຝ່າຍຂວາຈຶ່ງບໍ່ມີອຳນາດ? ແທນທີ່ວ່າໃນສົນທິສັນຍາໄດ້ບອກໄວ້ແລ້ວວ່າ ການລວມລາວເພື່ອປະຊາທິປະໄຕ, ແຕ່ສຸດທ້າຍມາມັນບໍ່ແມ່ນລວມລາວເພື່ອປະຊາທິປະໄຕ, ແມ່ນລວມລາວເພື່ອໂກງຊາດ, ລວມລາວເພື່ອຂາຍຊາດ, ເພື່ອຍຶດອຳນາດຂອງຄົນລາວໄປໃຫ້ແກ້ວ. ມັນເປັນແຜນການຂອງໄກສອນທີ່ວາງແຜນຂຶ້ນມາ. ແລະ ສົງຄາມໃນອະນາຄົດ ເຮົາກໍບໍ່ຮູ້ວ່າມັນຈະເກີດຂຶ້ນມື້ໃດ, ເຮົາກໍບໍ່ຮູ້. ບໍ່ແນ່ ຖ້າຂະເໝນມັນໃຈອົດທົນບໍ່ໄດ້ ມັນຈະເຂົ້າລຸກລານໄທ, ມັນກໍເປັນໄປໄດ້. ໄຕ້ຫວັນກໍອາດຈະເກີດສົງຄາມກັບຈີນແດງ, ອີຣານກໍເກີດສົງຄາມກັບອີຣັກ, ເກີດສົງຄາມກັບອິດສະຣາແອລ. ບໍ່ແນ່ ອາເມລິກາອາດຈະເຂົ້າໄປຊ່ອຍອິດສະຣາແອລ, ກໍເກີດສົງຄາມໂລກ. ຣັດເຊຍກໍຕ້ອງເຂົ້າຍຶດຢູເຄຣນ ແລ້ວກໍເຂົ້າ ຮຸກຮານຟິນແລນ ເຂົ້າຮຸກຮານໂປແລນ. ພີ່ນ້ອງ ສົງຄາມໂລກ ເຂົາຮ້ອງວ່າສົງຄາມໂລກເລີຍ ຖ້າມັນເກີດ. ໂອເຄ ບາດນີ້ລາວກັບແກວຈະເຮັດຫຍັງ? ຖ້າສົງຄາມຫວຽດນາມ ຖ້າສົງຄາມຂະເໝນກັບໄທເກີດຂຶ້ນ ລາວໄດ້ເຮັດຫຍັງ? ລາວເຮັດສົງຄາມກັບຫວ້າ ຫວ້າຈະເຂົ້າຍຶດຄອງລາວ. ບໍ່ແນ່ ພວກທະຫານຫວ້າເຂົາມີອິດທິພົນເໜືອກວ່າທະຫານລາວ. ເຂົາຢາກໄດ້ປະເທດລາວນີ້ສ່ວນໃດສ່ວນໜຶ່ງ ເຂົາຕີເອົາໄດ້ ທະຫານຫວ້ານີ້ ເພາະທະຫານລາວບໍ່ໄດ້ມີປະສິດທິພາບ ທະຫານລາວບໍ່ມີພຽງພໍ ທະຫານລາວບໍ່ມີອາວຸດພຽງພໍ ທະຫານລາວບໍ່ມີການຝຶກຊ້ອມພຽງພໍ. ເຂົາຍຶດຄາວດຽວ ຖ້າເຂົາຢາກຍຶດ ກໍຖືກພວກຫວ້າຍຶດໄປ. ໂອເຄ ແລ້ວໃຜຈະເປັນຜູ້ແກ້ ແມ່ນໃຜຈະເປັນຜູ້ຂັບໄລ່ສັດຕູຂອງແຜ່ນດິນອອກໄປ? ພວກທ່ານຄິດບໍ່ວ່າພວກແນວລາວ ພວກຜູ້ນຳແນວລາວທຸກວັນນີ້ ມັນຈະເຮັດຈິງຈັງ? ໂນ ທຸກວັນນີ້ມັນເຮັດເພື່ອຫຼອກຕາຊື່ໆ ມັນບໍ່ໄດ້ຈິງຈັງ ເພາະມັນໜ້າໄຫວ້ຫຼັງຫຼອກ. ມັນຕິດໜີ້ຄ່າຢາເສບຕິດ ຕິດໜີ້ຄ່າຢາບ້າໃຫ້ພວກຫວ້າ ຫວ້າເຂົາສັ່ງສອນຊື່ໆ. ບໍ່ແມ່ນວ່າເຂົາຈະເຂົ້າຍຶດເອົາແຜ່ນດິນລາວເໝືອນກັບຫຼາຍຄົນຄິດ ຫວ້າເຂົາສັ່ງສອນລັດຖະບານລາວຊື່ໆ ຕ້ອງໃຊ້ໜີ້ຂອງຫວ້າໃຫ້ໄດ້. ຖ້າບໍ່ໃຊ້ໜີ້ຂອງຫວ້າ ຫວ້າອາດຈະເຂົ້າຮຸກຮານອີກຄັ້ງຕໍ່ໄປ. ເປັນໄປໄດ້ ມັນເປັນໄປໄດ້ ພີ່ນ້ອງ. ນີ້ຄືການຫັກຫຼັງ ເຊິ່ງໃນການຄ້າຢາເສບຕິດ. ແຕ່ຊາດລາວຂອງພວກເຮົານີ້ ພວກທ່ານຄິດວ່າມັນຍັງຈະຄົງນັ້ນ ຈະຄົງມີຕໍ່ໄປບໍ່? ຊ່ອຍລົງມາໃນເຟສບຸກ ລົງມາໃນລາຍຂອງລາວເນັດທີວີນີ້ ວ່າມັນຈະມີຢູ່ໄປອີກຈັກ 100 ປີ ຫຼືວ່າມັນຈະມີຢູ່ຈັກ 10 ກວ່າ 10 ປີ ວ່າລາວນີ້ຈະເບິດຊາດ ແລະ ໃຜຈະເປັນຜູ້ກືນກິນຊາດລາວຂອງພວກເຮົາ? ຄິດເບິ່ງ ນອກຈາກແກວກັບຂະເໝນແລ້ວບໍ່ມີ. ຄົນຈະກືນກິນລາວນັ້ນມີແຕ່ແກວກັບຂະເໝນເທົ່ານັ້ນ ເພາະຂະເໝນໄດ້ເຂົ້າມາຍຶດໄປແລ້ວ 10 ກວ່າກິໂລແມັດແລ້ວ. ທອງລຸນບໍ່ເວົ້າຫຍັງໃຫ້ ທອງລຸນເກັບງຽບ ປິດງຽບ. ຂະເໝນຍຶດໄປແລ້ວ 10 ກວ່າກິໂລແມັດ. ລັດຖະບານລາວບໍ່ໄດ້ເກັບຂຶ້ນມາໃຫ້ມັນມີພິດມີໄພ ບໍ່ໃຫ້ຄົນລາວຮູ້ຈັກ. ແລະ ຄິດບໍ່ວ່າຂະເໝນມັນຈະຢຸດເທົ່ານັ້ນ? ຖ້າວ່າຂະເໝນເຂົ້າຮຸກຮານໄທ, ຂະເໝນກໍຕ້ອງເຂົ້າຮຸກຮານລາວຄືກັນ ເພາະຊາຍແດນມັນໃກ້ຄຽງກັນ. ໃຊ່ ອັນນີ້ເຮົາຄິດໄວ້ຊື່ໆ ເຮົາບໍ່ຮູ້ວ່າມັນຈະເກີດຫຼືມັນບໍ່ເກີດ ເຮົາຄິດໄວ້ຊື່ໆ. ຄິດໄວ້ກໍດີກວ່າບໍ່ຄິດ ພີ່ນ້ອງ. ຖ້າມັນເກີດຂຶ້ນມາ ຈະແກ້ໄຂກັນວິທີໃດ? ຖ້າມັນບໍ່ເກີດກໍດີເນາະ. ຄຳວ່າທີ່ພວກເຮົາເຮັດໃນປັດຈຸບັນນີ້ ພວກທະຫານກ້າຂອງພວກເຮົາເຮັດທຸກວັນນີ້ ກໍເພື່ອຢາກໃຫ້ມັນມີການປ່ຽນແປງຢູ່ໃນລາວ. ມັນຕ້ອງມີຄົນກ້າຢູ່ໃນປະເທດລາວ. ຖ້າມັນບໍ່ມີຄົນກ້າໃນປະເທດລາວ ມັນກໍຈະບໍ່ເກີດ. ອັນນີ້ເລື່ອງຈິງ. ຄັນບໍ່ກ້ານີ້ ຕ້ອງກ້າສະເໜີ ຕ້ອງກ້າສະແດງໂຕອອກມາ ເໝືອນກັບທີ່ເຂົາເຮັດຢູ່ໃນວັງເຕົ່າ. ເຂົາກ້າ ແຕ່ເຂົາຂາດຜູ້ນຳ, ເຂົາຂາດຜູ້ຮັບຜິດຊອບໃນລະດັບສາກົນ. ຜູ້ນຳລະດັບສາກົນບໍ່ມີ ຈະອອກມາຮັບຮອງເອົາເຫດການໃນວັງເຕົ່າ. ນີ້ຄືບັນຫາຂອງມັນ. ດຽວນີ້ເຮົາຈະໄປເອົາຄົນກ້າມາແຕ່ໃສ? ຄິດເບິ່ງພີ່ນ້ອງ, ຄິດນຳກັນເບິ່ງ. ດັ່ງນັ້ນເຮົາຈຶ່ງໃຊ້ວິທີເອົາກົດໝາຍ ຄືການຮື້ຟື້ນສົນທິສັນຍາລາວນີ້ຂຶ້ນມາ. ຖ້າພາຍໃນປະເທດລາວ ສສ ສວ ລັດຖະບານ ສປປ ລາວ ທີ່ນອນຢູ່ກັບຄວາມມືດ ຄວາມມົນ ຄວາມ ທຸກຄວາມຍາກນັ້ນ ພາກັນເອົາສັນຍານີ້ຂຶ້ນມາຮື້ຟື້ນໃໝ່ ໄປທວງຖາມຂັ້ນເທິງວ່າ ສັນຍາວຽງຈັນນີ້ໄປຢູ່ໃສ? ສັນຍາທີ່ເຄີຍເຊັນກັນໄວ້ໃນກ່ອນຈະເຂົ້າມາຮ່ວມກັບລັດຖະບານຝ່າຍຂວານີ້ ແລະ ກ່ອນຈະຍຶດອຳນາດໃນວັນທີ 2 ທັນວານີ້ ມັນຢູ່ໃສ? ໄປຖາມເບິ່ງ ຖາມເບິ່ງ ເພາະພວກສະຫາຍຮູ້ດີ ສະຫາຍທີ່ວ່າຂ້າພະເຈົ້າເຫັນໜ້າຢູ່ໃນສະພານີ້ ທຸກໆສະຫາຍຮູ້ດີເລື່ອງນີ້ ແຕ່ພວກສະຫາຍເອງກໍເປັນຜູ້ປິດບັງເຫດການຕ່າງໆ ແລ້ວພວກທ່ານຈະໄດ້ຫຍັງ? ພວກທ່ານປິດບັງ ພວກທ່ານຈະໄດ້ຫຍັງ? ບໍ່ໄດ້ ມີແຕ່ເສຍກັບເສຍຢ່າງດຽວ ຊາດຈະລົ້ມຈົມ ກໍແມ່ນຍ້ອນພວກ ສສ ສວ ຢູ່ໃນປະເທດລາວ ປະຊາຊົນທຸກຍາກ ພວກສະຫາຍບໍ່ເຄີຍດູແລ ວຽກງານການທຳຢູ່ປະເທດລາວບໍ່ມີ ເຫັນບໍ່ພີ່ນ້ອງ? ປົກຄອງກັນມາ 50 ປີແລ້ວ ບໍ່ມີໂຮງຈັກໂຮງງານ ໄປລົງຢູ່ໃນຫັ້ນ. ເບິ່ງຫວຽດນາມເຂົາເຈົ້າຈະເລີນຂະໜາດໃດ ຮຸ່ງເຮືອງຂະໜາດໃດ ບໍລິສັດຫຼາຍບໍລິສັດໄປລົງຢູ່ຫັ້ນ ຈັກປະເທດໃດຕໍ່ປະເທດໃດໄປລົງຢູ່ໃນຫວຽດນາມ. ຢູ່ໃນລາວມີໃຜໄປກ້າລົງ? ມີບໍລິສັດໃຫຍ່ບໍລິສັດໃດຈະໄປກ້າລົງໃນປະເທດລາວ? ບໍ່ມີໃຜກ້າລົງ. ຍ້ອນຫຍັງ? ຍ້ອນລັດຖະບານລາວບໍ່ມີກົດເກນ. ລັດຖະບານລາວບໍ່ແມ່ນຄົນລາວ. ລັດຖະບານລາວເປັນຄົນລາວປອມ, ເປັນຄົນລາວແກ້ວ, ເປັນຄົນທີ່ລາວແຊກຊ້ອນຢູ່ໃນລາວ ເພື່ອກຳອຳນາດ, ຍຶດອຳນາດ. ເຫັນບໍ່ພີ່ນ້ອງ? ມັນມີຫຼາຍກໍລະນີທີ່ມັນເຮັດໃຫ້ຄົນຊາດອື່ນບໍ່ສາມາດຈະຫຼົງເຊື່ອ, ບໍ່ຫຼົງເຊື່ອ, ບໍ່ກ້າເຊື່ອກັບທິດສະດີການເມືອງຂອງລັດຖະບານ ສປປ ລາວ. ຖ້າເມື່ອໃດລາວມີການປ່ຽນແປງລະບອບການປົກຄອງ, ຖ້າເມື່ອໃດລາວຫາກເປັນລະບອບເສລີປະຊາທິປະໄຕ, ມີລັດຖະບານໃໝ່ເກີດຂຶ້ນ, ມີຄວາມນັບຖືດີຂຶ້ນ, ມີຄວາມເຊື່ອຖືດີຂຶ້ນ, ເມື່ອນັ້ນແລ້ວຕະຫຼາດສາກົນຈະເຂົ້າໄປໃນປະເທດລາວ, ລາວກໍຈະມີຢູ່ມີກິນ, ລາວກໍຈະບໍ່ດີ້ນລົນເໝືອນກັບທຸກວັນນີ້ ພີ່ນ້ອງ. ດັ່ງນັ້ນ ສາມເຫຼົ່າທະຫານກ້ານີ້ ຂໍຍື່ນເປັນຕົວໃຫ້ພວກທ່ານໃນການຕໍ່ສູ້, ຂໍຍື່ນເປັນພະລັງອັນໜຶ່ງທີ່ຈະນຳເອົາການແກ້ໄຂນີ້ເຂົ້າໄປໃນປະເທດລາວໃນວັນໃດວັນໜຶ່ງ, ຊ້າຫຼືໄວເຮົາບໍ່ຊາບ, ເຮົາບໍ່ຮູ້ເຖິງວ່າມັນຈະຊ້າຫຼືໄວຂະໜາດໃດ. ຂໍຝາກໄວ້ກັບພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາເນາະ. ເອົາ ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້. ພົບກັນໃໝ່ໃນມື້ໜ້າຂ້ານ້ອຍ. ສ່ວນລາຍການທ່ານນຳແທ່ງນັ້ນແມ່ນຢຸດໄປຊົ່ວຄາວ ເພາະໂປຣແກຣມຢູ່ໃນວີມິກເຂົາເຈົ້າປ່ຽນໃໝ່, ຍັງບໍ່ສາມາດທີ່ຈະໂຫຼດໂປຣແກຣມໃໝ່ຂຶ້ນມາເທື່ອເນາະ. ເມື່ອໃດຫາກມີໄດ້ໂປຣແກຣມໃໝ່ເຂົ້າມາ, ທ່ານນຳແທ່ງກໍຈະກັບເຂົ້າມາໃໝ່ເນາະ. ເພິ່ນບໍ່ໄດ້ໄປໃສດອກ, ເຮົາມີບັນຫາເລື່ອງເຕັກນິໂກຢູ່ໃນໂປຣແກຣມຂອງຄອມພິວເຕີຂອງພວກເຮົາ ບໍ່ສາມາດຈະຮັບສັນຍານຈາກສະຖານີຂອງເພິ່ນເຂົ້າມາລວມໄດ້ເນາະ. ເອົາ ຈັ່ງໃດກໍຝາກເຖິງພໍ່ແມ່ພີ່ນ້ອງເບິດທຸກຄົນເນາະ, ເຮົາຍັງຮັກກັນເໝືອນເດີມ, ຢູ່ກັນເໝືອນເດີມ. ຂໍຂອບອົກຂອບໃຈ, ພົບກັນໃໝ່.